ໂອເຄ ສະບາຍດີທຸກຄົນ, ມື້ນີ້ເຮົາຈະມາສອນວິທີສົ່ງພາບໄຂ່ຢູ່ທີ່ເວັບ123RF. ຫຼັງຈາກທີ່ຄລິບທີ່ແລ້ວເຮົາໄດ້ເຮັດວິທີການສະໝັກບັນຊີໄປແລ້ວ, ມື້ນີ້ເຮົາກໍຈະມາສາທິດວິທີການສົ່ງງານ ຫຼືວ່າສົ່ງພາບໄປຂາຍຢູ່ທີ່ເວັບ123RF. ຂັ້ນຕອນການສົ່ງຂາຍກໍກ່ອນອື່ນກໍໃຫ້ທຸກຄົນເຂົ້າມາທີ່ໃນເວັບ ແລ້ວກົດໄປທີ່ອັບໂຫຼດຄອນເທັນ. ຈາກນັ້ນໃຫ້ທຸກຄົນເລືອກເອົາປະເພດຂອງງານສິລະປະທີ່ເຮົາຕ້ອງການຈະສົ່ງຂາຍເນາະ, ກໍຄືມີປະເພດຮູບພາບ ເວັກເຕີ ແລ້ວກະມີພວກພາບ AI ເນາະ, ມີຄລິບສຽງ ວິດີໂອ ຟອນ 3D ໂມເດວ ແລ້ວກະເທັມເພດຫຍັງຕ່າງໆ. ເຊິ່ງມື້ນີ້ຂ້ອຍຈະສາທິດວິທີການສົ່ງຂາຍຮູບພາບເນາະ, ຮູບທີ່ເຮົາຖ່າຍຈາກມືຖື ແລ້ວກະຮູບປະກອບທີ່ເປັນເວັກເຕີ. ກ່ອນອື່ນເຮົາກໍຈະສົ່ງຂາຍເປັນຮູບພາບກ່ອນ, ໃຫ້ທຸກຄົນກົດໄປທີ່ໂຟໂຕ້. ຈາກນັ້ນມັນຈະຕິກເປັນຄອມເມີຊຽວເນາະ, ກໍຄືການຄ້າ. ຖ້າເຮົາຕິກໂຕລຸ່ມ ມັນຈະເປັນຕົວຟຣີເນາະ. ແລ້ວກົດໄປທີ່ໂປຣເຊສ. ຫຼັງຈາກນັ້ນໃຫ້ທຸກຄົນກົດໄປທີ່ອັບໂຫຼດ ມັລຕິໂພໄຟລ໌ ແລ້ວເລືອກເອົາຮູບທີ່ເຮົາຕ້ອງການຈະສົ່ງຂາຍ. ຕົວຢ່າງມື້ນີ້ຂ້ອຍເລືອກເອົາຮູບນີ້. ໂອເຄ ຈາກນັ້ນເຮົາກໍລໍຖ້າມັນອັບໂຫຼດສຳເລັດ. ໂອເຄ ອັບໂຫຼດຊັກເຊັສຟູລ ກໍຄືການອັບໂຫຼດສຳເລັດແລ້ວ. ຈາກນັ້ນໃຫ້ທຸກຄົນກົດໄປທີ່ຕົວໂປຣເຊສເນາະ, ບ່ອນນີ້ ໂປຣເຊສ. ແລ້ວມັນຈະກັບເຂົ້າສູ່ໜ້າຕ່າງຂອງການສົ່ງພາບຂາຍ. ຕອນນີ້ມັນຈະໄປຢູ່ທີ່ດຣາຟເນາະ, ດຣາຟ. ເຮົາລອງຣີເຟຣຊລະບົບບາດໜຶ່ງ, ມັນຈະຂຶ້ນເປັນ ອັນບ່ອນດຣາຟມັນຈະຂຶ້ນເປັນໜຶ່ງເນາະ, ເພາະວ່າເຮົາໄດ້ສົ່ງພາບເຂົ້າໄປເນາະ, ອັບໂຫຼດພາບເຂົ້າໄປໜຶ່ງຮູບ. ຈາກນັ້ນໃຫ້ທຸກຄົນກົດຕິກນະ, ກົດຕິກບ່ອນເຄື່ອງໝາຍສີ່ຫຼ່ຽມບ່ອນນີ້ ເພື່ອທຳການໃສ່ລາຍລະອຽດຫຍັງຕ່າງໆເນາະ, ບໍ່ວ່າຈະເປັນຫົວຂໍ້ ຄີເວີດ ແລ້ວກະພວກປະເພດຂອງຮູບພາບຫຍັງຕ່າງໆ ປະມານນັ້ນ. ປະເພດຂອງຮູບພາບມັນເລືອກໃຫ້ອັດຕະໂນມັດເນາະ, ເປັນເຈເປັກ ແລ້ວກະໂຕໄລເຊັນໄທມັນຈະເປັນຄອມເມີຊຽວ. ສ່ວນດີສະຄຣິບຊັນ ເຮົາໃຫ້ທຸກຄົນໃສ່ຄຳອະທິບາຍກ່ຽວກັບຮູບພາບຂອງເຮົາ. ຕົວຢ່າງມື້ນີ້ຂ້ອຍຊິໃສ່ເປັນເດີ່ນສະຫວັນນ້ຳງື່ມຣີສອດ ຫຍັງປະມານນີ້. ໂອເຄ ຈາກນັ້ນແມ່ນຕົວໂຟໂຕ້ໂລເຄຊັນ ກໍຄືຖ້າຫາກວ່າເຮົາຖ່າຍກ່ຽວກັບສະຖານທີ່ທີ່ສາມາດກຳນົດທີ່ຕັ້ງຂອງມັນໄດ້ ເຮົາກໍໃສ່ເນາະ. ຕົວຢ່າງຂ້ອຍຊິໃສ່ເປັນ Lao People Democratic ກໍຄືເຮົາຖ່າຍຢູ່ປະເທດລາວ ຫຍັງປະມານນີ້. ຈາກນັ້ນເຮົາກໍໃສ່ຄີເວີດເນາະ, ກໍຄືຄຳຄົ້ນຫານັ້ນແຫຼະ. ຫຼັງຈາກທີ່ທຸກຄົນໃສ່ຂໍ້ມູນລະອຽດແລ້ວ ເຮົາກໍກົດຊອກເບິ່ງກັນກໍໄດ້ເນາະ, ກົດຊອກເບິ່ງວ່າເຮົາໄດ້ໃສ່ຂໍ້ມູນຄົບແລ້ວບໍ່. ຫຼັງຈາກນັ້ນເຮົາກໍກົດໄປທີ່ Submit for Review ບ່ອນນີ້. ໂອເຄ ຈາກນັ້ນຈາກດຣາຟມັນຈະໄປຢູ່ທີ່ເພັນດິ້ງເນາະ, ເພັນດິ້ງກໍຄືຢູ່ໃນຂັ້ນຕອນການປະມວນຜົນ ຫຼືວ່າການກວດສອບຂອງທາງເວັບຢູ່ນະ. ໂອເຄ ແລະ ນີ້ກໍເປັນວິທີການສົ່ງພາບເນາະ. ຕໍ່ໄປເຮົາກໍຈະສາທິດວິທີການສົ່ງເປັນເວັກເຕີ. ເວັກເຕີກໍຄືພວກເປັນພາບປະກອບທີ່ເຮົາສ້າງຈາກພວກໂປຣແກຣມຄອມພິວເຕີ ຫຼືວ່າແອັບ ແຄນວາ ຫຼືວ່າອິລລັສເຕຣເຕີ ໂຟໂຕຊອບ ຫຍັງຕ່າງໆ. ເຊິ່ງເຮົາຕ້ອງໄດ້ສົ່ງເປັນຮູບປະເພດ EPS ເນາະ, ປະເພດໄຟລ໌ EPS ບວກກັບເຈເປັກ. ເຊິ່ງຊື່ກໍຕ້ອງໄດ້ຄືກັນເດ້, ຊື່ໃນການສົ່ງໄຟລ໌ເນາະ. ກໍຄືຕົວຢ່າງມື້ນີ້ຂ້ອຍຊິສົ່ງເປັນ New Year ເນາະ, ກໍຄື MY4 ຕົວນີ້ New Year ເນາະ, ມັນຫຍໍ້ມາຈາກ New Year. ເຮົາອັບໂຫຼດໄປສອງອັນແບບນີ້ເນາະ. ຕົວທີ່ເປັນເຈເປັກມັນຈະເປັນຕົວຣີວິວ, ແລ້ວກະຕົວທີ່ເປັນໄຟລ໌ແກ້ໄຂກໍຈະເປັນຕົວ EPS. ໂອເຄ ຫຼັງຈາກທີ່ມັນອັບໂຫຼດແລ້ວ ມັນກໍຈະຂຶ້ນອັບໂຫຼດຊັກເຊັສຟູລແບບນີ້, ກໍກົດໄປບ່ອນໂປຣເຊສຄືເກົ່າ. ໂອເຄ ຫຼັງຈາກທີ່ເຂົ້າມາແລ້ວ ມັນກໍຈະສະແດງໜ້າຕ່າງແບບນີ້ເນາະ, ແລ້ວກົດຕິກໄປທີ່ສີ່ຫຼ່ຽມ ແລ້ວໃສ່ຄືເກົ່າເນາະ, ກໍຄືປະເພດໄຟລ໌ເຮົາກໍຈະເປັນ EPS ແລ້ວກໍໄລເຊັນໄທກໍຄອມເມີຊຽວ, ແລ້ວກໍຫຼັງຈາກນັ້ນເຮົາກໍໃສ່ເປັນ ຫຼັງຈາກນັ້ນເຮົາກໍໃສ່ດີສະຄຣິບຊັນ, ສ່ວນໂຟໂຕ້ໂລເຄຊັນແມ່ນເຮົາຈະບໍ່ໄດ້ໃສ່ເນາະ, ເພາະວ່າພາບປະກອບນີ້ເຮົາບໍ່ສາມາດກຳນົດໄດ້. ຈາກນັ້ນເຮົາກໍໃສ່ຄີເວີດ ຄຳຄົ້ນຫາ. ຫຼັງຈາກທີ່ເຮົາໃສ່ຂໍ້ມູນທຸກຢ່າງຮຽບຮ້ອຍແລ້ວ, ເຮົາກໍກົດໄປທີ່ Submit for Review ຄືເກົ່າ. ແລ້ວມັນກໍຈະມາຢູ່ທີ່ pending ເນາະ. ຈາກ draft ນີ້ມາຢູ່ pending. ໂອເຄ ຕອນນີ້ເຮົາກໍໄດ້ສົ່ງໄປສອງອັນແລ້ວ ກໍຄືຮູບພາບໜຶ່ງ ແລ້ວກະເວັກເຕີໜຶ່ງ. ຈາກນັ້ນເຮົາກໍມີແຕ່ລໍຖ້າທາງລະບົບເພິ່ນຈະກວດສອບ ແລ້ວມັນກໍຈະມາຢູ່ໃນສະຖານະສອງອັນນີ້ເນາະ ກໍຄື rejected ກໍຄືມັນຈະບໍ່ຜ່ານເນາະ ກໍຄືຖືກປະຕິເສດ. ຖ້າຫາກວ່າມັນກວດສອບແລ້ວມັນຜ່ານ ກໍຈະມາຢູ່ທີ່ approve ປະມານນັ້ນ ກໍຄືອະນຸມັດເນາະ ອະນຸມັດກັບປະຕິເສດເທົ່ານັ້ນແຫຼະ. ໂອເຄ ແລະ ຄລິບນີ້ກໍຈະປະມານນີ້ເນາະ ວິທີການສົ່ງພາບ ຮູບພາບ ຮູບຖ່າຍ ແລ້ວກະສົ່ງເປັນຮູບເວັກເຕີຫຍັງຕ່າງໆ ຂາຍໃນເວັບ 123RF. ສຳລັບຜູ້ໃດທີ່ຢາກສົ່ງຂາຍພວກປະເພດໄຟລ໌ປະເພດອື່ນໆເນາະ ບໍ່ວ່າຈະເປັນຮູບພາບທີ່ເຈນຈາກ AI ຫຼືວ່າຈະເປັນວິດີໂອຕ່າງໆ ກໍສາມາດສົ່ງຂາຍໄດ້ເຊັ່ນກັນ. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະ ສະແດງຄວາມຄິດເຫັນ.